ອ້າຍແລມໂບ້ກໍໄປເນາະ. ສະບາຍດີເດີ ສະບາຍດີເດີເນາະ. ເອົາ ເບິ່ງເປັນເອື້ອຍເພິ່ນເນາະ. ສະບາຍດີຈ້າ ສະບາຍດີ ສະບາຍດີ. ເນາະ ຄືເກົ່ານີ້ເນາະ ປັບປຸງຊ່ວຍເຫຼືອ ເອົາມາໃໝ່. ສະບາຍດີຈ້າ. ເມື່ອຍຍ້ອນອາການຂາດເລືອດ ຈຳເປັນຕ້ອງໄດ້ໃສ່ເລືອດເນາະ. ມາ ມາ ແລມໂບ້ມາ. ໃຫ້ແລມໂບ້ມານີ້ອຸ່ນໃຈຢູ່ພີ່ນ້ອງ. ບໍ່ໄດ້ພໍ້ເພິ່ນແຕ່ເຫິງເດ້ພີ່ນ້ອງເນາະ. ໄມ້ເຢັນຢູ່ພີ່ນ້ອງເອີຍ. ຄັນໃໝ່ອີກວ່ານີ້ກະ ຄັນໃໝ່. ໂອ້ ເອົາ ພີ່ ປິ່ນຫົວໄປທາງພຸ້ນກໍໄດ້. ເອົາຕີນມາພີ້ບໍ່? ເອົາຕີນມາພີ້. ມີທັງໃຫຍ່ເພິ່ນເປັນຫຼັກແລ້ວເນາະ 1,600,000 ເດີ 1,600,000 ເນາະ. ໂດຍ ສາທາງແມ່ນ້ອງວິເພີ່ມເຕີມເຂົ້າມາພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ນຳສົ່ງໄປໂຮງໝໍສະຫວັນນະເຂດເນາະ. ອ່ະ ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ກໍຢູ່ເຊໂປນເດີພີ່ນ້ອງເດີເນາະ ຢູ່ຄລີນິກວ່າຊັ້ນຊະ. ເອົາເນາະ ມື້ນີ້ທາງເຮົາກໍຊ້ຳອົກຊ້ຳເຄີຍ ຊິພາກັນເດີນທາງກັບກ່ອນພີ່ນ້ອງເນາະ. ແລ້ວກໍພໍດີເປັນວັນເກີດນ້ອງອິນເຕີວ່າຊັ້ນຊະພີ່ນ້ອງເນາະ ວັນເກີດລູກສາວ ກໍຊິຟ້າວເມືອຈັດວັນເກີດໃຫ້ລູກພໍດີເລີຍເນາະ. ມາໂຮງແພດໂຮງໝໍລອບນີ້ກໍທາງອາການແມ່ນ້ອງວິບໍ່ຄ່ອຍດີພີ່ນ້ອງເນາະ. ຫຼາຍໆທ່ານຄືຊິໄດ້ເຫັນທາງລຸງຈັນ ແລະກໍທາງບ່າວບຸນສາລະວັນລົງຄລິບໄປແລ້ວແຫຼະພີ່ນ້ອງເນາະ. ຕັ້ງຊົງລົດວ່າຊັ້ນຊະເນາະ ແລ້ວກໍຊິໃຫ້ໄປຕື່ມເລືອດຕື່ມຢາງບໍ່ ຫຼືແນວໃດເນາະ ຢູ່ໂຮງໝໍແຂວງ ຫຼືວ່າໂຮງໝໍໃຫຍ່ເນາະ. ອັນນີ້ເປັນຄລີນິກພີ່ນ້ອງເນາະ ເພິ່ນກໍຊິຍ້າຍໄປທາງສະຫວັນພຸ້ນລະພີ່ນ້ອງເນາະ. ລໍຖ້າມູນນິທິພົມມະເທບພີ່ນ້ອງເນາະ. ລໍຖ້າເພິ່ນຈັກໜ່ອຍພີ່ນ້ອງເນາະ ກ່ອນອື່ນ. ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ຕອນບ່າຍໆ ບ່າຍໆ ແດດໆເນາະ ຫຼັງຈາກອອກມາຈາກບ້ານຊ່ອງຂອງນ້ອງຫົວ ຊື້ອຸປະກອນການທຳຫ້ອງນ້ຳເນາະ ຄົບເບິດແລ້ວພີ່ນ້ອງເນາະ. ຍັງເຫຼືອແຕ່ສະໂຄກ ງົບທາງບ່າວເຜິ້ງເບິດກ່ອນພີ່ນ້ອງເນາະ. ຖ້າວ່າງົບຍັງກໍຊິໄດ້ຊື້ເຂົ້າໄປເລີຍ ລອບມື້ກີ້ນີ້ເນາະ. ທາງບ່າວບຸນອອກມາກໍສັ່ງໄມ້ໄວ້ຮຽບຮ້ອຍແລ້ວພີ່ນ້ອງເນາະ ໃຫ້ທາງຊ່າງເພິ່ນເອົາລົດໄຖອອກມາເອົາວ່າຊັ້ນຊະເນາະ ເພາະວ່າມັນຍາວ ມັນຍາວແລ້ວມັນແກ່ໃສ່ລົດບໍ່ເບິດວ່າຊັ້ນຊະເນາະ. ເອົາເນາະ ພຸ້ນແຫຼະ ລໍຖ້າເພິ່ນຈັກໜ່ອຍກ່ອນເນາະ. ເນາະ ລົດເພິ່ນຍັງບໍ່ທັນມາພີ່ນ້ອງເນາະ. ອາໄສລົດເຮົາບັດແລ່ນໄວກໍບໍ່ໄດ້ຫັ້ນນະເນາະ ໃຫ້ເພິ່ນນອນໄປດີກວ່າເນາະ. ພີ່ນ້ອງເນາະ ມູນນິທິມາຮຽບຮ້ອຍພີ່ນ້ອງເນາະ. ບາດນີ້ ເອົາ ລະວັງເດີ ລະວັງເດີ ລົດໃຫຍ່ຕາມກົ້ນມາຊ້ຳ. ພົມມະເທບ ຊື່ມູນນິທິເພິ່ນພີ່ນ້ອງເນາະ. ໃຊ່ ເພິ່ນນຳສົ່ງລົງໄປສະຫວັນພຸ້ນແຫຼະເນາະ. ສອງ ສາມ ສີ່ ທະບຽນລົດເພິ່ນກໍໄດ້ເນາະ. ລອບນີ້ມີທາງອ້າຍແລມໂບ້ພີ່ນ້ອງເນາະ. ເບິ່ງ ເຂົ້າໄປພົບໄປພໍ້ເພິ່ນກ່ອນໜ້ອຍ. ສະບາຍດີຈ້າ ສະບາຍດີ ສະບາຍດີ. ເນາະ ຄືເກົ່ານີ້ເນາະ ປັບປຸງຊ່ວຍເຫຼືອ ເອົາມາໃໝ່. ສະບາຍດີເຈົ້າ ເຈົ້າ. ໝາຍຄວາມວ່າຢູ່ມູນນິທິນີ້ກໍມີຫຼາຍຄັນກັນນະບັດນີ້ເນາະ. ເປັນສາມ ສາມເນາະ. ໄປຫາກໍໄດ້ມາໝົດ 2 ເດືອນກ່ອນ. ຍັງໄດ້ແຕ່ລົດມາ ໄດ້ແຕ່ລົດ. ໂອເຄບໍ່? ແມ່ນລະ ມີແຕ່ວ່າສະພາບຮ່າງກາຍລາວຖືວ່າໂອເຄ ບໍ່ມີຫຍັງຫຼາຍເນາະ ມີແຕ່ວ່າລາວເມື່ອຍຍ້ອນອາການຂາດເລືອດ ຈຳເປັນຕ້ອງໄດ້ໃສ່ເລືອດເນາະ. ມາ ມາ ແລມໂບ້ມາ. ໃຫ້ແລມໂບ້ມານີ້ອຸ່ນໃຈຢູ່ພີ່ນ້ອງ. ບໍ່ໄດ້ພໍ້ເພິ່ນແຕ່ເຫິງເດ້ພີ່ນ້ອງເນາະ. ນີ້ລົດໃໝ່ເຢັນຢູ່ພີ່ນ້ອງເອີຍ. ຄັນໃໝ່ບໍ່ນີ້ກະ? ຄັນໃໝ່. ໂອ້ ເອົາ ພີ່ ປິ່ນຫົວໄປທາງພຸ້ນກໍໄດ້. ເອົາ ປິ່ນຕີນມາພີ້ບໍ່? ໄປຊ່ອຍແລ້ວເນາະ. ເອົາຕີນມາພີ້. ນີ້ ໜັກໃຫ້ໄດ້ບາດນີ້ ຊ່ອຍແລ້ວ. ໂອ້ ເນາະ ໃສ່ຂາລາວກໍຄືຊິມີຫຍັງຢູ່ເນາະ ວ່າລາວຕັ້ງຊົງ ລາວຂາດເລືອດ. ໂອ້ ເຢັນເນາະ ໄຄດອກພີ່ນ້ອງ ອາກາດແອຢູ່ເນາະ. ຢຽດເອົາຂາ ຢຽດອອກ. ມີທາງນ້ອງເພິ່ນບໍ່ ຫຼືປ້ານ້ອງວີນີ້ແຫຼະເນາະ ໄປສອງຄົນພີ່ນ້ອງ ໄປເຝົ້າຢູ່ພຸ້ນວ່າຊັ້ນຊະ. ທາງປ້ານີ້ລາວຊິເວົ້າເຂົ້າໃຈກັບປ້າເພິ່ນເນາະ. ນັ່ງໝ່ອງໃດໝ່ອງໃດໃຫ້ອັນບອກເພິ່ນເດີ ອັນນ້ອງໆເດີ. ໂດຍ ວ່າຊຸມເຮົາບໍ່ກ້າພາເມືອ. ສະບາຍດີ ສະບາຍດີ. ເອີຍ ເນາະ ຮອດດົນໆ ປີໜຶ່ງນີ້. ໂອ້ ປີໜຶ່ງສະບອກວ່າໂຄດຫຼາຍ. ໄອ້ລຳໂບກໍໄປເນາະ. ສະບາຍດີເດີ ສະບາຍດີເດີເນາະ. ເອົາ ເບິ່ງເປັນເອື້ອຍເພິ່ນໜ້ອຍເນາະ ບໍ່ໄດ້ພໍ້ກັນແຕ່ດົນເນາະ. ເອົາ ເຄື່ອງເຂົ້າມາພີ້ກໍໄດ້ເອື້ອຍ ມາທາງຫຼັງກໍໄດ້. 3,000 ບາດ 3,000 ເລີຍ. ແມ່ນ ໂຕນີ້ໄດ້ມາກະຍັງຂາດອຸປະກອນ ອັນນີ້ກໍເປັນຕຽງຂອງຄັນໂຕສີດຳຫັ້ນ. ໂດຍ ຍັງບໍ່ມີຫຍັງເລີຍນະ ມາແຕ່ເປັນລົດກໍມາແບບນີ້. ໄຟໄຊເຣນຍັງບໍ່ມີເນາະ. ໄຟເຣນກໍບໍ່ມີ ແລ້ວກໍໄປໃສ່ເສີມຕົວນັ້ນ. ເອົາ ທາງເຮົາກໍຊິໄດ້ຕິດຕາມອາການທາງແມ່ນ້ອງວີ ໄປນັ່ງໂລດ ເປັນໄລຍະໆ ພີ່ນ້ອງເນາະ. ຈະໃຫ້ທາງເພິ່ນລົງມືກ່ອນ ເຮົາໃສ່ລົດເຮົາແບບວ່ານັ່ງລຳບາກນະພີ່ນ້ອງເນາະ ເລີຍໃຫ້ ແມ່ນ ເພາະວ່າມູນນິທິເພິ່ນເຮົາ ເຮົາຕ້ອງເອົາກູ້ໄພຢູ່ແລ້ວ. ເອີຍ ເພາະວ່າເຮົາຊິເອົາໄປແບບລຳລອຍ ໂອ້ ອັນຕະລາຍເລີຍພີ່ນ້ອງເນາະ. ເພິ່ນບໍ່ເອົາແພດໄປນຳບໍ່ເນາະ? ມີອອກຊີເຈນຢູ່ທີ່ເນາະ ເຮົາແຈກອອກເນາະ. ເບິ່ງໃຫ້ນຳກັນເນາະ ໄອ້ລຳໂບເນາະ. ໂດຍ ຈັ່ງໃດຊະ ເບິ່ງຈົນວິນາທີສຸດທ້າຍພຸ້ນແຫຼະເນາະ. ໂດຍ ຈັ່ງໃດຊະ ທາງພວກເຮົາກໍຊ່ອຍເຕັມທີ່ ຍໍຂຶ້ນຍໍລົງລະເປັນນ້ອງລຳໂບແຫຼະ ແບບຖ່າຍໜັກຖ່າຍເບົາແລະຊຸດຂ້ອຍຫັ້ນນະ. ໂດຍ ໂດຍ ຂ້ອຍລະເປັນຖ່າຍໜັກຖ່າຍເບົາ. ອັນ ສອງຄົນມາປ່ຽນກັນ. ເຈົ້າເປັນເອື້ອຍບໍ່? ແມ່ນ. ເອື້ອຍແມ່ນ້ອງວີ. ຂ້ອຍຄົນຜູ້ທີສາມ ຜູ້ທີສອງອັນນີ້ເຜົ່າລາວນຳປາກຶຫັ້ນ. ກໍໄດ້ເປັນເອື້ອຍເຈົ້າອີກບໍ່? ແມ່ນ. ໂອ້ ເອື້ອຍອີກເນາະ. ແລ້ວກໍອັນແມ່ຂອງນ້ອງວຽງລະເປັນເອື້ອຍກົກ. ໂອ້ ລາວກໍເປັນລອຍຄືກັນນີ້. ທຸກຄົນເປັນລອຍເນາະ. ນີ້ລາວນອນນີ້ພີ່ນ້ອງ ເພາະລາວເມື່ອຍເດ້ ຕ້ອງຊວນມາຄຸຍກໍຢ່າເນາະ. ໄປຊະພີ່ນ້ອງເອີຍ ມີແຕ່ວ່າ ເອີຍ ມີແຕ່ຝາກເບິ່ງລາວແດ່ເດີ ອັນ ເພາະວ່າລາວເມື່ອຍເນາະ ເພາະວ່າຊີ້ແຫຼະ ຄືເຫັນນີ້ແຫຼະເນາະ ຄັນວ່າພໍໃສ່ເຄື່ອງຊ່ອຍຫາຍໃຈກໍໃສ່. ມີອົກຊີເຮົາກຽມມາແລ້ວ. ໂດຍ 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 ໂດຍ. ຄັນລາວເມື່ອຍນຳທາງແຫຼະ ບອກເຮົາ ເຮົາໃສ່ອົກຊີໃຫ້. ໂດຍ ໂດຍ ໂດຍ. ຝາກທາງອ້າຍໂຍດແດ່ ເພາະວ່າຕົວເຮົາກໍຊິແລ່ນນຳຫຼັງນັ້ນແຫຼະ. ໂດຍ ແຕ່ພໍ້ກັນຢູ່ໂຮງໝໍແຂວງ. ໂອເຄ ເນາະ ມີຫຍັງກໍໂທຫາໄດ້ເດີ. ໂດຍ ໂດຍ. ເພາະວ່າຊິໃຫ້ແຕ່ແລມໂບ້ກັບເອື້ອຍເພິ່ນນີ້ ຢູ່ນີ້ເນາະ. ກະເປົາຫ້ອງເນາະ. ຫຼັບຄົນກັນເມືອນີ້ແຫຼະເນາະ ຫຼັບຄົນກັນເມືອ ຄົນມານຳກັນ. ຫຼັບແຕ່ນອນແບບນີ້ເນາະ ເພາະວ່າໃສ່ຢາ ແຕ່ວ່າຄັນວ່ານີ້ກໍໃສ່ອົກຊີແລ້ວ. ແມ່ນໆ ເວລາເມື່ອຍນຳທາງເຮົາຈະໃສ່ຕໍ່ອົກຊີໃສ່. ໄປໝໍເພິ່ນແດ່ ໝໍ ໄປກ່ອນ ສູ້ໆ ສູ້ໆ ໂຍ ສອງນິ້ວ ໂຍ ສອງນິ້ວ. ມີແຮງມາແລ້ວເນາະ. ໂອເຄ ສອງນິ້ວແລ້ວ ມີແຮງມາແລ້ວ ເນາະ. ແຂ້ງຂາແລ້ວກໍມີຊີ້ນມີໜັງຂຶ້ນຫຼາຍເລີຍ. ຄາດວ່າຈັກຊົ່ວໂມງຮອດໄດ້? ໄວສຸດ 2 ຊົ່ວໂມງເຄິ່ງ. ປະມານນັ້ນເນາະ. 2 ຊົ່ວໂມງເຄິ່ງ 3 ຊົ່ວໂມງນະ. ຊ່ວງນີ້ກໍຈັກໂມງເລີຍນີ້ ເບິ່ງກ່ອນ. 2 ໂມງ 3 ໂມງຍັງ 3 ໂມງ ປະມານ 4 ໂມງ 4 ໂມງເຄິ່ງ 5 ໂມງເນາະ. ແມ່ນ 5 ໂມງ ນີ້ນະ 5 ໂມງແລງ. ຢາກເຕັມທີ່ຫັ້ນແຫຼະເນາະ. ໂອເຄ ສູ້ໆເດີ ພໍ້ກັນຢູ່ໂຮງໝໍພຸ້ນເດີ. ຕະກີ້ຈ່ອຍກວ່ານີ້. ໂອເຄ ສະບາຍດີ ສະບາຍດີ. ນາງຫຸ້ມກະດູກ. ຢາກໃຫ້ອ້າຍເບິ່ງໃນຄລິບກໍໄດ້ບໍ່ແລະ. ຍ້ອນຫຼັງເບິ່ງກ່ອນ. ອັນນີ້ລາວມີຊີ້ນມີໜັງຂຶ້ນເດ້. ຕີງໂຕໄດ້ ມາໃນເວທີບໍ່ໄດ້ເລີຍ. ແມ່ນ ເລີ່ມເປັນທ່າດຽວໄດ້ ແຕ່ທ່າດຽວ. ແຕ່ລາວຂາດແຕ່ເລືອດຢ່າງດຽວເນາະ ຕອນນີ້ນະ. ໄປ ໄປ ໄປເນາະ. ໂດຍ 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 ເຈົ້າ ເຈົ້າ ເຈົ້າ. ລະວັງຫຼັງໃຫ້. ມາຊັ້ນເນາະ ເຈົ້າ ເອົາໝົດ ມາເລີຍ. ໃສ່ເລືອດໃສ່ຢາພຽງພໍ ກ່ອນຊິເອົາມາບຳບັດເພີ່ມເຕີມເນາະ. ໃຫ້ເພິ່ນຍ່າງກ່ອນວ່າຊັ້ນຊະ ພີ່ນ້ອງເນາະ. ໄຊເຣນເພິ່ນຍັງບໍ່ໄດ້ຕິດ. ອຶບ ອຶບ ໂອ້ຍ ຊິງຊ້ຳລົດລາວກໍໄດ້ເນາະ. ທຳມະດາ ມູນນິທິສາຍດ່ວນວ່າຊັ້ນຊະ ພີ່ນ້ອງເນາະ. ເອົາ ທາງນີ້ມອບເງິນມອບຄຳກັນແລ້ວບາດ. ທາງສາລະວັນເນາະ ເປັນຄົນຈັດການເນາະ ຄື ເລີ່ມຕົ້ນ ມີທາງຜູ້ໃຫຍ່ເພິ່ນເປັນຫຼັກນະເນາະ. 1,600,000 ເດີ. 1,600,000 ເນາະ. ໂດຍ ສາທາງແມ່ນ້ອງວິເພີ່ມເຕີມເຂົ້າມາ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງ ນຳສົ່ງໄປໂຮງໝໍສະຫວັນນະເຂດເນາະ ໄປໃສ່ເລືອດໃສ່ຢາ ແລ້ວຄ່າຢູ່ຄ່າກິນເພີ່ມເນາະ ເພາະວ່າອ້າຍເຮົາໄປຄ່າກິນເພີ່ມ ເພາະວ່າໃກ້ບ້ານ ໄປຄ່າກິນເຂົ້າ. ແມ່ນ ໄປພຸ້ນກໍມີຄ່າໃຊ້ຈ່າຍຫຼາຍແລ້ວກໍ ທາງ ຜູ້ໃຫຍ່ໃຈດີ ທັງແມ່ເນາະ ຢູ່ຝັ່ງໄທ ແຕ່ລາວກໍບໍ່ໄດ້ອອກຊື່ສຽງນຳເນາະ. ເອົາ ຈັ່ງໃດກໍທາງບຸນເອງເດີ ທາງສະພານບຸນເນາະ ຂໍຂອບຄຸນ ຂອບຄຸນຂອບໃຈທາງແມ່ໃຈດີຢູ່ຝັ່ງໄທ ພີ່ນ້ອງເນາະ. ຂໍອະນຸໂມທະນາບຸນນຳເດີ ຊ່ອຍຄົນເຈັບຄົນປວດ ຄົນທຸກຄົນຍາກ ຂໍໃຫ້ຜົນບຸນທີ່ເຮັດມານີ້ກັບຄືນໄປຫາຄອບຄົວ ແລ້ວກໍທັງຕົວແມ່ໃຫ້ຢູ່ດີມີແຮງ ໃຫ້ຕະຫຼອດປອດໄພ ໃຫ້ໄດ້ບຸນຫຼາຍໆເດີເນາະ. ສາທຸ ພີ່ນ້ອງເນາະ. ຕາມເບິ່ງນຳກັນອີກພຸ້ນແຫຼະ ພີ່ນ້ອງ ຢູ່ສະຫວັນນະເຂດເນາະ. ແມ່ນ ວ່າເປັນຈັ່ງໃດເນາະ ແຕ່ວ່າຂ້ອຍອາດຈະບໍ່ໄດ້ລົງນຳເດີ ເພາະວ່າບາງເທື່ອອາດຈະໄດ້ເຂົ້າໄປນຳລູກເມຍເດີ. ອໍ ໂດຍ ເພາະວ່າ ພໍ້ກັນພຸ້ນແຫຼະ. ແມ່ນ ເພາະວ່ານັ້ນກະໄປພຸ້ນແຫຼະ ຈັ່ງຊິແວ່ນະ ໂດຍ ປະມານນັ້ນກະເນາະ. ໄດ້ ໄດ້ ເພາະວ່າມື້ນີ້ຕັ້ງໃຈຊິເມືອພາຄອບຄົວໄປຫຼິ້ນແດ່ເນາະ. ແລ້ວມື້ອື່ນອອກພັນສາໄດ້ພີ່ນ້ອງເນາະ ເພິ່ນຄືວ່າໃສ່ບາດຢາດນ້ຳເຮືອນເນາະ ເພິ່ນກໍໄດ້ພີ່ນ້ອງອື່ນພຸ້ນແຫຼະເນາະ. ແຕ່ຕອນນີ້ໄປສົ່ງເພິ່ນກ່ອນເນາະ ມີເທົ່ານັ້ນແຫຼະເນາະ. ໂດຍ ໂດຍ ໄປ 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 ຢູ່ດີມີແຮງເບິດທຸກຜູ້ທຸກຄົນພີ່ນ້ອງເດີ. ໂດຍ ໂດຍເນາະ. ທາງສາມກົກສາມເຂີຍເຮົາກໍຊິພຸ້ນແຫຼະ ລອຍອ່ອງລ່ອງອ່ອງລ່ອງເມືອຕາມຖະໜົນຫົນທາງເນາະ ວ່າຊິພົບພໍ້ຫຍັງກໍຊິເກັບພາບບັນຍາກາດມາໃຫ້ປ້າລຸງ FC ໄດ້ເບິ່ງຕາມຖະໜົນຫົນທາງພີ່ນ້ອງເນາະ. ມາຮອບນີ້ກໍ 3 ມື້ 3 ມື້ 4 ມື້. ເອົ້າ ເນາະ ແລ້ວກໍຍັງມີຂ່າວດີທາງນ້ອງສອນ ແລະກໍທາງວັດອີກພີ່ນ້ອງເນາະ. ທາງຍາຍໃຈດີເພິ່ນຢາກໃຫ້ສົມທົບກະເບື້ອງວັດວ່າຊັ້ນຊະ ກະເບື້ອງວັດບໍ່ພໍພີ່ນ້ອງເນາະ. ເອົາ ຮອບນີ້ຄືຊິບໍ່ ບໍ່ທັນແລ້ວພີ່ນ້ອງເນາະ ເອົາເປັນຮອບໜ້າກໍແລ້ວກັນ. ທາງບ່າວບຸນເພິ່ນກໍຍັງມີຢູ່ວ່າຊັ້ນຊະເນາະ. ເອົາ ຮອບໜ້ານີ້ຊິໄດ້ພານ້ອງສອນເຂົ້າວັດພີ່ນ້ອງເນາະ. ນ້ອງສອນເພິ່ນກໍຍັງບໍ່ໄດ້ວຽກງານພີ່ນ້ອງເນາະ ເພາະວ່າທາງຊ່າງເພິ່ນຂາດກະເບື້ອງ ກະເບື້ອງຍັງບໍ່ມາ ເປັນສາລາປະລຽນເນາະ ບ້ານເຮົາກໍເອີ້ນຫໍແຈກໃຫຍ່ເນາະ. ເອົາ ແດດປ່ຽງໆແລ້ວພີ່ນ້ອງເນາະ. ເພິ່ນກໍຊິຂໍອະນຸຍາດຈົບຄລິບເລີຍກໍແລ້ວກັນພີ່ນ້ອງເນາະ. ພົບພໍ້ກັນຢູ່ບ້ານຊ່ອງນີ້ແຫຼະເນາະ. ພໍດີມື້ນີ້ກໍເປັນວັນເກີດຂອງນ້ອງອິນເຕີພໍດີພີ່ນ້ອງເນາະ. ກໍເມືອຖືກມື້ພໍດີພີ່ນ້ອງເນາະ ທັນພໍດີເນາະ. ຄັນວ່າເມືອບໍ່ທັນນີ້ ທາງແມ່ນ້ອງອິນເຕີນີ້ຮ້າຍຫົວໂລດພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ພົບກັນຄລິບໜ້າແລ້ວກັນພີ່ນ້ອງເນາະ. ນັ້ນແຫຼະ ດຽວຊິໄປເກັບພາບບັນຍາກາດກ່ຽວເຂົ້າກ່ຽວນ້ຳ ເຮືອນຊານບ້ານຊ່ອງຄືເກົ່າຄືເດີມພີ່ນ້ອງເນາະ. ຈັ່ງໃດກໍຝາກຕິດຕາມຮັບຊົມນີ້ເດີເນາະ ປ້າລຸງ FC ກໍໄດ້ເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາແລ້ວເນາະ ສະບາຍດີເຈົ້າ.